ສະບາຍດີທ່ານຜູ້ຊົມທຸກຄົນ, ຍິນດີຕ້ອນຮັບສູ່ຊ່ອງຢູທູບ KT. ມື້ນີ້ຂ້າພະເຈົ້າ KT ມີວິດີໂອໃໝ່ເນາະ, ວິດີໂອ 11 ຕົວທຳອິດຂອງ Microsoft ທີ່ປ່ອຍໃຫ້ຜູ້ເຂົ້າຮ່ວມໂຄງການ Insider ໄດ້ທົດລອງໃຊ້. ກ່ອນໜ້ານັ້ນທີ່ Microsoft ຈະເປີດຕົວ Windows 11 ຢ່າງເປັນທາງການນັ້ນ ກໍມີການຫຼຸດຂອງ Windows 11 ນັ້ນກໍຄື Build 1996 ເນາະ, ເຊິ່ງກໍມີຫຼາຍໆຄົນໄດ້ເອົາມາຣີວິວ ມາລົງ ມາຕິດຕັ້ງທົດລອງ. ສ່ວນເວີຊັນນີ້ເປັນເວີຊັນຖັດມາຈາກຕົວນັ້ນ ກໍຄືເປັນເວີຊັນ 21H2 ເຊິ່ງຕົວເວີຊັນ 21H2 ນີ້ກໍສືບຕໍ່ຈາກ Windows 10 Microsoft ບໍ່ໄດ້ມີການປ່ຽນແປງ, ກໍຄືປັດຈຸບັນນີ້ Windows 10 ແມ່ນມາຮອດ 21H1 ແລ້ວ, Windows 11 ກໍຕໍ່ຈາກຕົວນັ້ນເລີຍ. ເພາະສະນັ້ນ Windows 11 ກໍຍັງຢູ່ບົນພື້ນຖານຂອງ Windows 10. ເຊິ່ງມື້ນີ້ຂ້າພະເຈົ້າຈະມາຣີວິວ ມາເປີດໃຫ້ເບິ່ງວ່າຕົວຈິງແທ້ໆມັນເປັນແນວໃດເນາະ. ມາເບິ່ງທຳອິດໃນໜ້າຈໍນີ້ເນາະ ກໍຄືໄອຄອນຂອງ This PC Network Recycle Bin ສາມຕົວນີ້ ແລ້ວກໍຕົວ Control Panel. ພວກນີ້ໄດ້ມີການຣີດີໄຊແທ້ໆເນາະ, ຈະມີຮູບແບບໃໝ່ ຄືດັ່ງທີ່ເຫັນກັນໃນນີ້. ແລ້ວກໍຕະຫຼອດໄລຍະທີ່ຜ່ານມາໃນ Windows ທຸກລຸ້ນເນາະ, ເມື່ອວ່າເຮົາຄລິກຂວາໜ້າຈໍນີ້ ມັນຈະມີຕົວທຳອິດກໍຄື View Sort By ແລ້ວກໍມີ Refresh ເນາະ, ຈາກນັ້ນກໍຈັ່ງມີຕົວອື່ນໆຫັ້ນ. ແຕ່ວ່າດຽວນີ້ຫັ້ນເພິ່ນມາເຮັດເປັນໃຫຍ່ໆ ຕົວໜັງສືຫ່າງໆ ມີ More Option ຢູ່ນີ້, ເຊິ່ງ Refresh ຫັ້ນຈະບໍ່ຢູ່ໃນໜ້າຕົວນີ້, ແຕ່ວ່າເມື່ອພວກເຮົາກົດເຂົ້າໄປທີ່ Show More Option ມັນຈະອອກມາໜ້າຕ່າງຕົວເກົ່າທີ່ເຄີຍຢູ່ໃນວິດີໂອເກົ່າທີ່ຜ່ານມາ. ກໍຄິດວ່າກໍສວຍງາມຢູ່, ແຕ່ຄິດວ່າເພິ່ນຄວນຈະເອົາ Refresh ມາໃສ່ນີ້ເນາະ, ເພາະວ່າຖ້າວ່າບໍ່ນັ້ນ ຄົນທີ່ມັກຄລິກຂວາແລ້ວກໍ Refresh ຄລິກຂວາ Refresh ດຽວນີ້ມັນຕ້ອງໄດ້ເຂົ້າມາອີກຂັ້ນຕອນໜຶ່ງຈຶ່ງຮອດ. ແຕ່ຢ່າງໃດກໍຢ່າ ກໍຍັງມີ F5 ໃນຄີບອດໃຫ້ພວກເຮົາກົດຢູ່ດີເນາະ. Taskbar ກໍເປັນ Taskbar Center ດັ່ງທີ່ມີເຂົ້າຜ່ານມາຫັ້ນເນາະ. ອັນນີ້ກໍເປັນ Start Menu ແລ້ວກໍມີ All Apps ຢູ່ທີ່ນີ້ເນາະ, ກົດໄປແລ້ວຈະເປັນ list ຂອງໂປຣແກຣມທັງໝົດຂອງເຮົາ. ແລ້ວກໍຕົວນີ້ເນາະ Widgets ນີ້ກໍຕາມທີ່ເພິ່ນມາລາຍງານ ກໍມີຄົບຢູ່ໃນທີ່ນີ້. ສວຍງາມຂຶ້ນ, ໜ້າຕົວນີ້ເປັນບັງໆ ແລ້ວກໍມົວໆ ເຮັດໃຫ້ເຮົາເຫັນພື້ນຫຼັງຕົວນີ້ໜ້ອຍໜຶ່ງ. ຕົວນີ້ມີ Task View, Task View ກໍຄື View ບັນດາໜ້າທີ່ເຮົາເປີດຄ້າງໄວ້. ແລ້ວກໍມາໃນທີ່ນີ້ເນາະ, ມາເບິ່ງໃນແຖວນີ້ກໍຄືໂຕ Notification ທີ່ມັນມັກແຈ້ງເຕືອນ ແລ້ວກໍບໍ່ເຫັນແລ້ວ. ຂ້າພະເຈົ້າກໍພະຍາຍາມຊອກ ແຕ່ວ່າບໍ່ມີຢູ່ໃນໜ້າຈໍນີ້ເນາະ. ຕົວນີ້ຍັງຄືເກົ່າເນາະ, ມີແຕ່ວ່າໃນນີ້ເນາະ ອິນເຕີເນັດ ແລ້ວກໍສຽງນີ້ມັນຈະຢູ່ໃນກຸ່ມດຽວກັນ. ເມື່ອກົດເຂົ້າໄປມັນຈະອອກມາປັບສຽງ ແລ້ວກໍມີປັບແສງ ພວກນີ້ຢູ່ໃນນີ້. ເມື່ອບອກເຂົ້າໄປນີ້ກໍມີບາງຢ່າງ ແຕ່ບໍ່ໝົດ. ບັນດາເຄື່ອງມືທີ່ເຄີຍຢູ່ໃນ Windows 10 ມັນເພິ່ນເອົາອອກໝົດລະ. ແລ້ວຢູ່ໃນນີ້ກໍມີບ່ອນທີ່ໃຫ້ເຮົາພິມ, ແຕ່ວ່າເມື່ອກົດເຂົ້າໄປກໍມີແຕ່ Project ແລ້ວກໍ Keyboard. ສ່ວນວ່າໃນ Windows Explorer ກໍຄືກັບໂຕ Windows 10 21H2 ທີ່ຂ້າພະເຈົ້າເຄີຍຣີວິວຜ່ານມາຫັ້ນ ກໍຄືປັບປຸງບັນດາສີຂອງໂຟນເດີນີ້ ທີ່ Desktop, Document, Download, Video ພວກນີ້ເນາະ ຈະເປັນສີຄົນລະຢ່າງເນາະ. ແລ້ວກໍໃນບັນດາໂຟນເດີທີ່ເຮົາສ້າງຂຶ້ນ ມັນຈະເປັນສີລັກສະນະດຽວກັນ ຄື Microsoft ເວົ້າຫັ້ນເນາະ ເຮັດໃຫ້ມັນສະອາດຂຶ້ນ ບໍ່ລວດລາຍ. ແລ້ວກໍມີ New Folder ເນາະ ຢູ່ນີ້ ໃນ Windows 10 ເຮົາ ຕາມເຮົາຈື່ແມ່ນບໍ່ມີເລີຍ ຕົວ New Folder. ໄຟລ໌ພວກນີ້ເນາະ ໄຟລ໌ອັນ RAR ນີ້ ຕົວຢ່າງວ່າເຮົາຈະໜີບໄຟລ໌ເປັນໄຟລ໌ພວກນີ້ເນາະ ຜ່ານມານີ້ມີແຕ່ຄລິກຂວາ ແລ້ວກໍມີຕົວເລືອກຢູ່ນີ້ໃຫ້ເຮົາໜີບເນາະ, ແຕ່ວ່າປັດຈຸບັນນີ້ບໍ່ເຫັນ. ຕ້ອງໄດ້ເຂົ້າມານີ້ຈຶ່ງເຫັນຕົວ Add ຕົວ Archive ພວກນີ້ເນາະ. ສ່ວນວ່າແຕກນີ້ກໍມີແຕ່ຕົວ Open ນີ້ ແລ້ວກໍເຂົ້າໄປ More Option ກໍຈະຢູ່ໃນນີ້ໝົດເນາະ. ອີກອັນໜຶ່ງເນາະ ປົກກະຕິໃນແບບນີ້ຜ່ານມາເຮົາກົດຂວາໃສ່ ແລ້ວກໍຈະມີ Delete, Rename, Send to, Open with ມັນຕ້ອງເປັນ shortcut ຢູ່ນີ້, ແຕ່ວ່າດຽວນີ້ຄືບໍ່ມີ, ຕ້ອງໄດ້ເຂົ້າໄປໃນ Option ນີ້ຈຶ່ງມີ. ພວກນີ້ພວກເຮົາຕ້ອງການໃຊ້ເປັນປະຈຳນີ້ນະ, ມັນໜ້າຈະເອົາມາໃສ່ໜ້າທຳອິດ. ບາດນີ້ເຂົ້າໄປກວດເບິ່ງການຕັ້ງຄ່າ. ເມື່ອກີ້ເຫັນປຸ່ມຕັ້ງຄ່າຢູ່ນີ້ ເຂົ້າໄປ. ການຕັ້ງຄ່ານີ້ມັນປ່ຽນຈາກລະບົບເກົ່າເລີຍ. ກໍຄືຜ່ານມາຫັ້ນ ຖ້າວ່າມາການຕັ້ງຄ່າຊື່ໆຫັ້ນ ມັນຈະເປັນສອງສາມແຖວຍາວໆລຽນກັນນີ້ເນາະ ເຄື່ອງມືມັນນະ. ແຕ່ປັດຈຸບັນນີ້ມັນຣີດີໄຊໃໝ່ໝົດເລີຍ. ອັບເດດມາຢູ່ລຸ່ມສຸດຂອງການຕັ້ງຄ່ານີ້. ບັນດາເຄື່ອງມືລະບົບອີ່ຫຍັງຕ່າງໆຂອງ Windows 11 ມັນຈະຕ່າງໄປຈາກ Windows 10 ເລີຍ. ເພາະສະນັ້ນ ພວກເຮົາຕ້ອງໄດ້ມາເລີ່ມຕົ້ນຮຽນໃຊ້ກັນໃໝ່. ກໍຟີເຈີໃໝ່ໆທີ່ຢູ່ໃນເວີຊັນນີ້ ທີ່ພວກເຮົາສາມາດສຳຜັດໄດ້ດ້ວຍຕາຫັ້ນ ກໍມີເທົ່າທີ່ໄດ້ເປີດໃຫ້ເບິ່ງຫັ້ນເນາະ. ຕໍ່ໄປນີ້ເຮົາຈະສະເໜີວິທີການອັບເດດເນາະ ຫຼືວ່າອັບເກຣດ ສຳລັບຜູ້ທີ່ຢາກໃຊ້ ຢາກທົດລອງແລ້ວຫັ້ນນະ ກໍສາມາດໄປດາວໂຫຼດ ຫຼືວ່າອັບເກຣດມາທົດລອງໃຊ້ໄດ້. ຊ່ອງທາງທີ່ງ່າຍໆ ກໍຄືອັບເກຣດຈາກລະບົບຂອງ Windows 10 ກໍຄືໃນ Windows 10 ມັນຈະມີຕັ້ງຄ່າ ເຂົ້າເປັນຕັ້ງຄ່າ ກໍໄປໃນອັບເກຣດຢູ່ໂຕທຳອິດເນາະ. ແຕ່ວ່າຜູ້ໃດຢາກໃຊ້ ຫຼືວ່າຢາກທົດລອງດຽວນີ້ຫັ້ນ ຕ້ອງໄດ້ເຂົ້າຮ່ວມໂປຣແກຣມ Insider ເຊິ່ງໃນ Windows 10 ໂຕ Windows Insider ໂປຣແກຣມນີ້ຈະຢູ່ແຖວລຸ່ມໆຂອງບັນດາເມນູນີ້ເນາະ ຈະຢູ່ແຖວລຸ່ມສຸດນີ້ ໃຫ້ກົດເຂົ້າໄປ. ມັນຈະຖາມໃຫ້ໃສ່ບັນຊີ Microsoft ເນາະ ທີ່ກຳລັງໃຊ້ໃນເຄື່ອງທີ່ເຮົາໃຊ້ປັດຈຸບັນນີ້ ແລ້ວກໍໃຫ້ sign in ໃນລະບົບນີ້ເນາະ. ແລ້ວຫຼັງຈາກນັ້ນມັນຈະມີຕົວເລືອກແບບຄືກັບຕົວນີ້ຄືກັນ ຢູ່ເທິງນີ້ ກົດເຂົ້າໄປມັນຈະມີສາມ channel ນີ້ ກໍຄືມີ Dev ມີ Beta ແລ້ວກໍ Release Preview ເຊິ່ງ Dev ອັນນີ້ແມ່ນ Development ຊ່ອງທາງນີ້ກໍຄືພວກທີ່ໄດ້ຮັບ Windows ກ່ອນໝູ່ເລີຍ Windows ນັ້ນຍັງຢູ່ໃນການພັດທະນາ ແລ້ວກໍ Beta Channel ກໍເປັນຊ່ອງທີ່ຖັດມາຈາກ Development ນີ້ ກໍຄືຫຼັງຈາກຜ່ານຈາກການພັດທະນາມາແລ້ວ ຈະເປັນລຸ້ນ Beta ເນາະ Beta ກໍຄືກ່ອນການເປີດຕົວຫັ້ນ. ໃນຄວາມຄິດຂ້າພະເຈົ້າຫັ້ນ ຖ້າວ່າຜູ້ໃຊ້ຜູ້ໃດທີ່ໃຊ້ຄອມພິວເຕີເຮັດວຽກຫຼັກ ກໍຄືເຮັດວຽກໃນແຕ່ລະມື້ຫັ້ນ ບໍ່ຄວນຈະເຂົ້າຮ່ວມພວກນີ້ເນາະ ເພາະວ່າມັນອາດຈະມີບັນຫາໄດ້ທຸກເວລາ. ກໍຜູ້ໃດຢາກທົດລອງກໍຮັບໄດ້ໃນຄວາມສ່ຽງ ກໍທົດລອງ ທົດລອງບໍ່ໄດ້ກໍກັບຄືນໄປໃຊ້ Windows 10 ກໍບໍ່ຍາກ. ໃນ Windows 11 ນີ້ກໍມີຕົວເລືອກໃຫ້ກັບຄືນໄປຫາ Windows 10 ຢູ່ໃນອັນ Recover ຕົວນີ້ Previous Version of Windows. ອີກວິທີໜຶ່ງ ຖ້າວ່າຜູ້ໃດຢາກອັບເດດເນາະ ແຕ່ວ່າບໍ່ຢາກເຂົ້າຮ່ວມ Insider Program ເນາະ ກໍສາມາດໃຊ້ໄຟລ໌ຕົວນີ້ເພື່ອໄປດາວໂຫຼດ ເພາະວ່າ Windows 11 ປັດຈຸບັນຍັງບໍ່ມີໄຟລ໌ ISO ໃຫ້ດາວໂຫຼດຈາກເວັບໄຊຂອງ Microsoft ໂດຍກົງ. ເພາະສະນັ້ນ ດຽວນີ້ມີເຄື່ອງມືຕົວນີ້ເຂົ້າມາ ມັນຈະເປັນ Windows Command Script ເນາະ ໃຊ້ເພື່ອໄປລັກເອົາ Windows 10. ຂ້າພະເຈົ້າຈະເອົາລິງໃສ່ໃຕ້ວິດີໂອນີ້ເນາະ. ເມື່ອດາວໂຫຼດໄຟລ໌ມາແລ້ວເນາະ ຢູ່ໃນນີ້ຈະມີຕົວ UUP Download Windows ນີ້ເນາະ ໃຫ້ກົດຕົວນີ້ເປີດ ເປີດແລ້ວກໍມັນຈະທຳການດາວໂຫຼດນີ້ນະ. ດາວໂຫຼດແບບນີ້ນີ້ ມັນຈະໄປຫຼາຍຍາວນານເຕີບ ແຕ່ວ່າອັນນີ້ມີ error ເພາະວ່າຂ້າພະເຈົ້າດາວໂຫຼດມາແລ້ວ ເພາະສະນັ້ນມັນກໍເລີຍອອກເປັນ error ຈຳນວນໜຶ່ງ. ຖ້າຜູ້ໃດດາວໂຫຼດເປັນເທື່ອທຳອິດກໍບໍ່ມີບັນຫາ. ການດາວໂຫຼດຕົວນີ້ ເຮົາສາມາດປິດແລ້ວກໍເລີ່ມໃໝ່ໄດ້ເນາະ. ມັນຈະຄຳນວນໄຟລ໌ທີ່ດາວໂຫຼດມາແລ້ວ ແລ້ວກໍດາວໂຫຼດໄຟລ໌ທີ່ຍັງເຫຼືອເທົ່ານັ້ນ. ແຕ່ວ່າຂ້າພະເຈົ້າດາວໂຫຼດໄດ້ແລ້ວ ຈະບໍ່ດາວໂຫຼດອີກເນາະ. ຕອນທີ່ດາວໂຫຼດແລ້ວເນາະ ມັນຈະສ້າງເປັນໂຟນເດີຕົວນີ້ ISO folder ແບບນີ້ຂຶ້ນມາ ແລ້ວກໍມີຫຼາຍໆໄຟລ໌ຢູ່ນີ້ ແຕ່ວ່າຕົວ Windows ແທ້ຢູ່ໃນໄຟລ໌ຕົວນີ້ເນາະ ກໍຄືປັດຈຸບັນນີ້ແມ່ນ 3.19 ກິກ. ເຊິ່ງເມື່ອໄດ້ແບບນີ້ເນາະ ສາມາດສ້າງເປັນໄຟລ໌ ISO ແລ້ວກໍສ້າງເປັນ USB boot ເລີຍ ຫຼືວ່າຈະຕິດຕັ້ງຜ່ານຕົວນີ້ໄປເລີຍກໍໄດ້ ຜ່ານຕົວ Setup ຄືຕິດຕັ້ງ Windows ທຳມະດາ ເປັນການອັບເດດເນາະ ຖ້າວ່າບໍ່ຢາກຕິດຕັ້ງໃໝ່ ເພາະວ່າຍັງເປັນ Windows Dev ຢູ່ເນາະ. ເພາະສະນັ້ນບໍ່ແນະນຳໃຫ້ຕິດຕັ້ງໃໝ່ເລີຍ ເພາະວ່າຖ້າເຮົາຕິດຕັ້ງໃໝ່ ມັນຈະບໍ່ມີຕົວເລືອກໃຫ້ເຮົາກັບຄືນໄປຫາ Windows 10. ອັນນີ້ເປັນການອັບເດດເນາະ. ໃນປັດຈຸບັນນີ້ກໍມີສອງທາງນີ້ເນາະ. ອັນຕໍ່ໄປທີ່ຂ້າພະເຈົ້າຈະເວົ້ານີ້ກໍຄືບັນຫາທີ່ຫຼາຍຄົນອາດຈະພົບເນາະ ເຊິ່ງໃນມື້ວັນທີ 24 ທີ່ Microsoft ເປີດຕົວ Windows 11 ນີ້ ເພິ່ນກໍໄດ້ວາງສະເປັກຂອງຄອມທີ່ຈະຕິດຕັ້ງ Windows 11 ເນາະ ເຊິ່ງຫຼາຍຄົນອາດຈະໄປກວດ ອາດຈະຮູ້ແລ້ວເນາະວ່າຄອມຕົວເອງຫັ້ນມີເງື່ອນໄຂພຽງພໍທີ່ຈະຕິດຕັ້ງ Windows 11 ຫຼືບໍ່ ກໍຄືໃນນີ້ເນາະ Processor ນີ້ຕ້ອງແມ່ນ 1 GHz ເຊິ່ງ Core i3 ທີ່ອອກໃນປີ 2013 ຫັ້ນ ໂນ້ດບຸກພວກນັ້ນໜ້າຈະໃຊ້ໄດ້ ເພາະວ່າໂນ້ດບຸກນັ້ນແມ່ນ 1.8 ຫຼືວ່າ 2 ເນາະ ແລ້ວກໍແຣມກໍ 4 ກິກ ກໍຖືວ່າຮັບໄດ້ ແລ້ວກໍຕ້ອງມີ TPM ຄອມພິວເຕີລະບົບໃໝ່ກໍໜ້າຈະມີໝົດ. Microsoft ກໍມີແອັບຕົວນີ້ເນາະ PC Health Check ເພື່ອພວກເຮົາສາມາດໄປກວດວ່າລະບົບເຮົາສາມາດຕິດຕັ້ງໄດ້ບໍ່. ບັນຫາທີ່ຂ້າພະເຈົ້າຈະເວົ້ານັ້ນກໍຄື ຜູ້ໃດທີ່ເຄີຍໃຊ້ແອັບ PC Health Check ນີ້ ແລ້ວມັນແຈ້ງວ່າ This PC cannot run Windows 11 ຖ້າອອກແບບນັ້ນເນາະ ອອກແບບ cannot run ນັ້ນ ແຕ່ຕົວເອງຮູ້ວ່າຄອມຂອງຕົວເອງນັ້ນສະເປັກສູງກວ່າທີ່ເພິ່ນກຳນົດໃນນີ້ເນາະ ໃຫ້ໄປແກ້ໄຂກໍຄືໄປເປີດໂຕ TPM ນີ້ ເພາະວ່າຄອມສ່ວນຫຼາຍຫັ້ນຈະບໍ່ເປີດ ຈະປິດເອົາໄວ້. ເພາະສະນັ້ນພວກເຮົາຕ້ອງໄປເປີດໃນ BIOS ຄອມແຕ່ລະລຸ້ນ ແຕ່ລະຍີ່ຫໍ້ຫັ້ນມັນຈະເປີດຕ່າງກັນ. ຂ້າພະເຈົ້າຈະເອົາຄລິບທີ່ຂ້າພະເຈົ້າເປີດໃຫ້ເບິ່ງ. ຄອມຂ້າພະເຈົ້າເປັນ Asus ເນາະ. ເຊິ່ງ Asus ຫັ້ນ ເຮົາເປີດຂຶ້ນມາປຶບ ມັນຈະຢູ່ໃນໜ້ານີ້ເນາະ, ໜ້ານີ້ ແລ້ວກໍຈະມີ Advanced ຕົວນີ້ Advanced Mode ເນາະ, ແລ້ວກໍກົດເຂົ້າໄປທີ່ Advanced Mode ນີ້ ແລ້ວມັນຈະມີ Advanced ຢູ່ເທິງເນາະ, ມັນຈະມີ Advanced ຢູ່ນີ້ ແລ້ວກໍໃນແຖວທາງໜ້ານີ້ມີ AMD FTPM Configuration. ຄອມບາງເຄື່ອງອາດຈະຂຽນຕ່າງກັນນີ້ ແຕ່ວ່າໃນຄອມຂ້າພະເຈົ້ານີ້ແມ່ນຂຽນແບບນີ້ເນາະ. ໃຫ້ກົດເຂົ້າມາໃນນັ້ນ ແລ້ວກໍໃຫ້ມາ Enable ກໍຄືດຽວນີ້ຫັ້ນ TPM Device Selection ນີ້ແມ່ນ Discrete TPM ເນາະ. ອັນນີ້ໝາຍຄວາມວ່າເຮົາປິດເອົາໄວ້ແລ້ວ ເຮົາບໍ່ເປີດ ເຮົາຍັງບໍ່ໄດ້ເປີດເນາະ ຕົວນີ້ເນາະ. ເພາະສະນັ້ນໃຫ້ເປີດໃຫ້ມັນ. ເທື່ອທຳອິດທີ່ເຮົາເຂົ້າມາເປີດເນາະ ມັນຈະອອກຂໍ້ຄວາມຕົວນີ້ເນາະ, ໜັງສືພວກນີ້ໃຫ້ກົດໂອເຄໄປ. ມັນຈະເປັນລະບົບເຟີມແວ TPM ອັນນີ້ໝາຍຄວາມວ່າເປີດແລ້ວເນາະ, ສ່ວນເມື່ອກີ້ Discrete ອັນເປັນປິດ. ຫຼັງຈາກນັ້ນກໍເຊບ ແລ້ວກໍອອກຈາກ BIOS. ຫຼັງຈາກທີ່ເປີດຕົວນັ້ນແລ້ວ ມາໃຊ້ແອັບຕົວ PC Health Check ນັ້ນ ຕ້ອງອອກຂໍ້ຄວາມວ່າສາມາດຕິດຕັ້ງ Windows 11 ໄດ້ແນ່ນອນ. ອັນນີ້ເປັນຊ່ອງທາງທີໜຶ່ງເນາະ. ວິທີທີສອງກໍຄື ຂ້າພະເຈົ້າມີໄຟລ໌ຕົວນີ້ ຂ້າພະເຈົ້າຈະເອົາໃຫ້ທຸກຄົນເຊັ່ນດຽວກັນເນາະ, ເອົາລິງໄວ້ໃຕ້ຄລິບນີ້. ຕົວນີ້ຫັ້ນໃຫ້ກັອບປີ້ໄຟລ໌ຕົວນີ້ ກັອບປີ້ເອົາໄຟລ໌ຕົວນີ້ໄປວາງໃນ Windows 11 ທີ່ພວກເຮົາມີນັ້ນ ໄປວາງໃນຕົວ Resource ນີ້ເນາະ. ໃຫ້ເປີດຕົວ Resource ເຂົ້າມາ ແລ້ວກໍວາງໃນນີ້ເລີຍ ວາງໃສ່ນີ້ເລີຍ. ຫຼັງຈາກທີ່ວາງໃສ່ນັ້ນ ແລ້ວເຮົາສາມາດຕິດຕັ້ງ ແລ້ວກໍອັບເດດໄດ້ເຊັ່ນດຽວກັນ. ແຕ່ວ່າວິທີນີ້ຂ້າພະເຈົ້າຍັງບໍ່ໄດ້ລອງ, ມີແຕ່ວ່າຜູ້ໃດຢາກລອງກໍລອງເບິ່ງ, ແຕ່ຕາມທີ່ເຫັນເຂົາເຈົ້າແນະນຳແມ່ນໃຊ້ໄດ້ເຊັ່ນດຽວກັນ. ສຳລັບຄລິບນີ້ກໍສິ້ນສຸດພຽງເທົ່ານີ້ເນາະ. ຂອບໃຈສຳລັບຜູ້ທີ່ຕິດຕາມຮັບຊົມມາເຖິງເວລານີ້. ຖ້າວ່າຍັງບໍ່ໄດ້ Subscribe ກໍ Subscribe ຊ່ອງ YouTube ຂອງຂ້າພະເຈົ້າ ແລ້ວກໍຢ່າລືມກົດໄລ ແລະ ກົດກະດິ່ງໃຫ້. ຂໍຂອບໃຈ.